ສະບາຍດີ ຕອນນີ້ຢູ່ທີ່ບໍລິເວນກະເຂົ້າມາຄອກປ່ອຍຕົວເນາະ ທຸກຄົນກະລຽບຮ້ອຍ ພ້ອມລຽບຮ້ອຍລະ ແຕ່ວ່າອາກາດໜາວຫຼາຍ ມື້ນີ້ອາກາດໜາວລົງອີກປະມານ 6 ອົງສາມື້ເຊົ້ານີ້ເນາະ. ດຽວຈະພາໄປເບິ່ງບັນຍາກາດໂດຍລວມຂອງງານລະກັນເນາະ ວ່າມີຈັ່ງໃດແດ່. ທີ່ເຫັນຢູ່ຕົງນີ້ຈະເປັນຈຸດທີ່ໃຫ້ນັກແລ່ນເຂົ້າມາເນາະ ໂດຍຈະມີເນາະ ນັກແລ່ນເຂົ້າມານີ້ຈະຕ້ອງ ໜຶ່ງ ຈະຕ້ອງສະແດງບີບຂອງເຮົາ ແລະ ສອງ ກໍຕ້ອງສະແດງສາຍຮັດຂໍ້ມືວ່າມີຮຽບຮ້ອຍຫຼືຍັງ ແລ້ວກະຈັ່ງຊິໃຫ້ເຂົ້າມາເນາະ. ສ່ວນອີກຝັ່ງໜຶ່ງທີ່ເຫັນຢູ່ໄກໆເນາະ ໂອ້ຍ ໜາວຫຼາຍມື້ນີ້ ຕອນນີ້ອັນ 8 ອົງສາເນາະ ແຕ່ວ່າມີແດດເນາະ ເຖິງວ່າຈະໜາວແຕ່ວ່າມີແດດ. ຕອນນີ້ 8 ອົງສາ. ຝັ່ງໜຶ່ງທີ່ເຫັນຢູ່ເປັນເຕັນສີຂາວໆຍາວໆ ຝັ່ງນັ້ນໄກໆຫັ້ນແມ່ນສຳລັບຄົນທີ່ຝາກເຄື່ອງ ຝາກເຄື່ອງລ່ວງໜ້າ. ຝາກເຄື່ອງນີ້ຕ້ອງໄດ້ເສຍເງິນເນາະ ຕອນທີ່ເຮົາລົງທະບຽນຕ້ອງໄດ້ກົດວ່າເຮົາຊິຝາກເຄື່ອງ ກໍຄືຕ້ອງໄດ້ເສຍອີກ 5 ຢູໂຣເນາະ ຕ້ອງໄດ້ເສຍອີກ 5 ຢູໂຣ. ແຕ່ວ່າຕູ້ເອງບໍ່ໄດ້ກົດຝາກ ເພາະວ່າບໍ່ຢາກເສຍເງິນເນາະ ປະຢັດ ກໍເລີຍບໍ່ໄດ້ຝາກ ແຕ່ວ່າຈະຖືໂທລະສັບແລ່ນ ເພື່ອວ່າບາງທີໜ້າຈະໄດ້ເອົາໂທລະສັບ ຖືໂທລະສັບເພື່ອໄປເນາະ ໄດ້ຖ່າຍບັນຍາກາດນຳ. ຕູ້ກໍເລີຍຕ້ອງໄດ້ຖິ້ມເສື້ອເນາະ ຕ້ອງໄດ້ຖິ້ມເສື້ອກັນໜາວຕົວນີ້ເນາະ ເສື້ອກັນໜາວຕົວນີ້ຕ້ອງໄດ້ຖິ້ມ ເພາະກ່ອນປ່ອຍໂຕຫັ້ນຈະຕ້ອງໄດ້ບໍລິຈາກໃຫ້ທາງງານ ເພື່ອຈະເອົາໄປມອບໃຫ້ແກ່ອົງການກຸສົນຕໍ່ໄປເນາະ. ໂອເຄ ຈຸດນີ້ແມ່ນຈຸດທີ່ບອກວ່າຈຸດທີ່ສະຕາດໄປທາງໃດເນາະ ຈຸດຝາກເຄື່ອງຊີ້ໄປທາງໃດ ແລ້ວກະຫ້ອງນ້ຳຢູ່ໃສເນາະ ມີດຕິ້ງພອຍອີ່ຫຍັງຈັ່ງໃດເນາະ ກໍຈະມີບອກຢູ່ນີ້ເນາະ. ຕອນນີ້ກຳລັງຊິຍ່າງໄປຍັງບໍລິເວນຈຸດປ່ອຍຕົວ. ຖ້າຫາກວ່າຈຸດນີ້ເປັນຈຸດຂອງ Guinness World Record ເນາະ Guinness World Record ຢູ່ນີ້ໃຫ້ມາລົງທະບຽນ ບໍ່ແມ່ນຕ້ອງລົງທະບຽນລ່ວງໜ້າເນາະ. Guinness World Record ກໍຄືຖ້າເຮົາຢາກຈະເຮັດອີ່ຫຍັງທີ່ແປກປະຫຼາດພິດສະດານເນາະ ນອກຈາກວ່າທີ່ແລ່ນທຳມະດາ ຕົວຢ່າງວ່າ ຄືຕຸພຸດຢາກຈະແລ່ນຂາດຽວ ຕັ້ງແຕ່ສະຕາດຈົນຈົບນີ້ ໃຫ້ຈົບເບີລິນມາລາທອນ ກໍຕ້ອງມາລົງທະບຽນໄວ້ກ່ອນລ່ວງໜ້າ ແລ້ວເຂົາເຈົ້າຊິມອບເຊີຕິຟິເຄດໃຫ້ໄດ້. ຫຼືວ່າຜູ້ໃດຢາກຕີນເປື່ອຍ ຕີນເປື່ອຍນີ້ໜ້າຈະມີຫຼາຍຄົນລະ ແຕ່ວ່າກໍສາມາດເຮັດໄດ້ ຖ້າຫາກວ່າເຮັດໃນການທຳເວລາໄດ້ດີ ກໍຈະສາມາດເປັນການທຳລາຍ Guinness World Record ຕົງນີ້ໄດ້. ຫຼືຜູ້ໃດຢາກແບບເຮັດອີ່ຫຍັງພິດສະດານ ຢາກຂານແລ່ນຈົນຈົບບໍ່ຊິ ມາລົງທະບຽນໄວ້ອັນນີ້ເດີ. ຢູ່ບໍລິເວນນີ້ກໍຈະເປັນບໍລິເວນຈຸດຄັດກອງອີກບັດໜຶ່ງເນາະ ຄັດກອງອີກບັດໜຶ່ງ. ບັນຍາກາດຄຶກຄັກຫຼາຍ ຈະມີຈຸດໃຫ້ວອມອັບເນາະ ຜູ້ໃດຢາກເຂົ້າຫ້ອງນົງຫ້ອງນ້ຳອີ່ຫຍັງກໍຕ້ອງໄດ້ຕຽມເຂົ້າໄປກ່ອນເລີຍທັນທີ. ມີຈຸດຊຸມໃຫ້ຖ່າຍຮູບເລັກໆນ້ອຍໆເນາະ ຢູ່ໃນງານ. ແຕ່ວ່າສຳລັບຕູ້ພຸດແມ່ນປ່ອຍໂຕແມ່ນຈະຍັງເວລາອີກປະມານ 25 ນາທີ ຈະຕ້ອງໄດ້ຍ່າງໄປບໍລິເວນທີ່ປ່ອຍໂຕແລ້ວນະ. ພວກທີ່ເຫັນມີທຸງແດງໆຕິດຢູ່ນີ້ແມ່ນເປັນອິນຟໍເມຊັນເນາະ. ຖ້າຫາກເຈົ້າມີຄຳຖາມອີ່ຫຍັງຢາກຈະຖາມ ບໍ່ຮູ້ວ່າຕົວເອງຕ້ອງໄປທາງໃດ ຕ້ອງມານີ້ເນາະ ຕ້ອງມານີ້ ຕ້ອງມານີ້. ມີຈຸດໃຫ້ບໍລິການມາຊາດອີ່ຫຍັງຕ່າງໆພຸ້ນເດີ. ຈຸດທີ່ຈະໄປບ່ອນປ່ອຍໂຕອີ່ຫຍັງຕ່າງໆກໍຢູ່ພຸ້ນລະ. ເຂົ້າຫ້ອງນ້ຳນີ້ຕ້ອງໄດ້ລຽນຄິວຍາວ ລຽນຄິວຍາວເປັນກິກ ເປັນ 200-300 ແມັດພຸ້ນແຫຼະ. ຄັນປວດແຮງນີ້ບໍ່ໄຫວແທ້ໆ ກໍບໍ່ຮູ້ວ່າຊິໄປເຂົ້າອັນພຸ່ມໄມ້ຢູ່ແຈໃດ. ແຕ່ວ່າຕູ້ຂໍຍ່າງໄປບ່ອນປ່ອຍໂຕແລ້ວກັນ ໜ້າຈະບໍ່ທັນໄປເຂົ້າຫ້ອງນ້ຳລະ. ແຕ່ວ່າໄດ້ເຂົ້າກໍດີນະ ໄດ້ເຂົ້າຫ້ອງນ້ຳກໍດີ. ອັນນີ້ແມ່ນຫຼັງຈາກທີ່ວ່າເປັນຈຸດທີ່ວ່າເຂົ້າເສັ້ນໄຊມາແລ້ວເນາະ ເຂົ້າເສັ້ນໄຊມາຈະມາຜ່ານບໍລິເວນນີ້ ເຊິ່ງກໍຈະເປັນບໍລິເວນທີ່ເຂົ້າເສັ້ນໄຊມາ. ເຮົາໄປໄຫຼໄປນຳເຂົາເຈົ້ານີ້ແຫຼະ. ຄົນ ຄົນຫຼາຍ. ບາງຫ້ອງນ້ຳກະຄິວສັ້ນນະ ຄິວສັ້ນໆນີ້ສາມາດມາເຂົ້ານຳເຂົາເຈົ້າໄດ້. ຫ້ອງນ້ຳເປັນຫ້ອງນ້ຳລວມເນາະ ຍິງຊາຍເຂົ້ານຳກັນໄດ້ເລີຍ. BMW Berlin Marathon, das Jubiläum. Ja, Max, schauen wir mal. Oder? Ja, wir schauen mal die Wetter. Es ist ein bisschen wärmer geworden. Ich zitter gerade mal noch, aber wir haben mittlerweile schon ອັນນີ້ແມ່ນແພດສຸກເສີນເນາະ ແພດສຸກເສີນຈະຢູ່ນີ້. ຖ້າຜູ້ໃດເຂົ້າເສັ້ນໄຊມາເຈັບໂຕປະມານນີ້ເດີ. Hier 15 Grad ist eine sehr gute Temperatur zum Laufen. Für die Zuschauer, die am Rand stehen, die müssen halt ein bisschen mehr klatschen. Die müssen auf jeden Fall mehr klatschen, definitiv. Genau, aber grundsätzlich würde ich sagen, 15 Grad ist so, dass man damit gut über die Strecke kommt. Für unsere Läufer würden wir, und das haben wir vorhin ja schon gesagt, auf jeden Fall eine Empfehlung aussprechen, nicht zu lange auszukühlen. Bei 7 Grad kühlen sie ເຂົາເຈົ້າແຈ້ງວ່າຫຼັງຈາກເຂົ້າເສັ້ນໄຊມາຈະໄດ້ເບຍ ກິນເບຍອັນນີ້ເດີ ຈະໄດ້ກິນເບຍອັນນີ້ ແຕ່ວ່າເປັນເບຍແອລກໍຮໍ 0% ມັນກໍຄືນ້ຳລ້ານີ້ແຫຼະ. ແຕ່ວ່າມັນເປັນຄ້າຍໆກິນໂຊດາ. ໃກ້ຮອດບ່ອນປ່ອຍໂຕແລ້ວເນາະ ໃກ້ຮອດບ່ອນບລັອກ ຕູ້ພຸດຢູ່ທີ່ບລັອກ D ເນາະ ບລັອກ D. ບັນຍາກາດຄຶກຄັກຫຼາຍ ບັນຍາກາດຄຶກຄັກຫຼາຍ. ຄຶກຄັກແຮງ. ດຽວເຮົາໄປເບິ່ງອັນນ່າ ຈຸດຝາກກະເປົາກ່ອນເນາະ ໄປເບິ່ງຈຸດຝາກກະເປົາ. ອັນນີ້ແມ່ນບໍລິເວນຈຸດຝາກກະເປົາ. ຜູ້ໃດທີ່ວ່າລົງທະບຽນມາເພື່ອຈະຝາກກະເປົາແລ້ວ ແມ່ນໃຫ້ມາຝາກໄດ້ຕາມຈຸດຂອງເຂົາເຈົ້າເນາະ ສາມາດມາຝາກໄດ້. ບໍ່ແນ່ໃຈເຂົາເຈົ້າບໍລິຫານຈັ່ງໃດເນາະ. ອໍ ມີເນາະ ມີຢູ່ເທິງ ມີຢູ່ເທິງ ຕົວຢ່າງວ່າເລກທີ 20401 ເຖິງ 20700 ແມ່ນຝາກຢູ່ຊ່ອງນີ້ ໂດຍເບິ່ງຕາມ information card ຂອງໂຕນີ້ເນາະ ວ່າຕົວເອງຕ້ອງຝາກຢູ່ບລັອກໃດ ເພາະວ່າມັນເວລາມາເອົາມັນຍັງຊິສະບາຍ. ໜ້າຈະແມ່ນໃກ້ຮອດຈຸດບລັອກປ່ອຍໂຕລະ. ເສຍດາຍ ເສຍດາຍເສື້ອໂຕນີ້ຢູ່ເດ້ ເພາະວ່າເສື້ອໂຕນີ້ຫັ້ນ ໜ້າຈະຕ້ອງໄດ້ບໍລິຈາກ ຊື້ມາ ຕ້ອງໄດ້ໄປຊື້ ເພາະວ່າບໍ່ໄດ້ຕຽມມາ ບໍ່ຄິດວ່າມັນຊິໜາວປານນີ້ເນາະ ບໍ່ໄດ້ຄິດວ່າມັນຊິໜາວປານນີ້. ຊື້ມາ 11 ຢູໂຣ ບໍ່ເປັນຫຍັງ ໂອເຄຢູ່ ໄດ້ຢູ່. ທາງນັ້ນເດີ ເບຍ 1% ເຂົາເຈົ້າຕຽມມາເປັນລົດ ເປັນລົດ ເປັນລົດພຸ້ນ ລຽງສະປາບຢູ່ ເບຍ 0% ແອລກໍຮໍ 0% ໃຫ້ເຮົາ. ງານນີ້ງານໃຫຍ່ເນາະ ເພາະວ່າເປັນຄົບຮອບ 50 ປີຂອງເບີລິນເນາະ 50 ປີຂອງເບີລິນມາຣາທອນ. ສະນັ້ນ ຄົນທີ່ມາຮ່ວມງານທີ່ເພິ່ນປະກາດເນາະ ທີ່ເພິ່ນປະກາດໃນມື້ພິທີເປີດງານແມ່ນ 53,000 ກວ່າຄົນເນາະ ຫຼາຍກວ່າ 53,000 ກວ່າຄົນ ນັກແລ່ນທົ່ວໂລກມາຮ່ວມກັນສະເຫຼີມສະຫຼອງ ສະເຫຼີມສະຫຼອງໃນການທີ່ເບີລິນມາຣາທອນຄົບຮອບ 50 ປີ. ດີໃຈທີ່ໄດ້ເປັນສ່ວນໜຶ່ງຂອງປະຫວັດສາດໃນຄັ້ງນີ້ເນາະ. ເອີຍ ໜ້າຈະຮອດບລັອກປ່ອຍໂຕແລ້ວເນາະ ເພາະວ່າເລີ່ມຊ້າລະ. ເອົາທຸງລາວມາຢູ່ໃດ ແຕ່ວ່າເອົາທຸງຊາດລາວມາຢູ່ໃດ ແຕ່ວ່າລືມ ອອກຈາກໂຮງແຮມມາແລ້ວລືມຢູ່ໂຮງແຮມ. ຊັ້ນຄິດວ່າຊິຈັບທຸງຊາດລາວມາແບບເຂົ້າເສັ້ນໄຊຊີ້ນະ ແຕ່ວ່າບໍ່ທັນຊ້ຳ ບໍ່ມີເລີຍ ພາດ ພາດລະ. ສະນັ້ນບໍ່ໄດ້ຕຽມຕັ້ງແຕ່ມື້ຄືນນີ້ ຄັນເອົາອອກມາວາງໄວ້ແຕ່ມື້ຄືນນີ້ ໜ້າຈະບໍ່ລືມ ແຕ່ວ່າລືມໄປແລ້ວ ຂໍໂທດ. ໂອເຄ ດຽວຊິຂໍຈົບໄລຟ໌ເທົ່ານີ້ກ່ອນເນາະ. ດຽວຖ້າຈະແລ່ນຈົບພຸ້ນແຫຼະ ໜ້າຈັ່ງ ຕູ້ໜ້າຈະຈົບຢູ່ເວລາທ້ອງຖິ່ນປະມານ12 ໂມງ ໜ້າຈະບໍ່ເກີນ12 ໂມງເຄິ່ງ. ສ່ວນເປັນເວລາບ້ານເຮົາກໍຈະ ໜ້າຈະຈົບປະມານ12 ໂມງເຄິ່ງ ປະມານ5 ໂມງເຄິ່ງ ຫຼື 6 ໂມງແລງ ຈະເຖິງເວລາວຽງຈັນປະມານ5 ໂມງເຄິ່ງ 5-6 ໂມງແລງ. ດຽວເຈີກັນເດີ ບາຍບາຍ.